ຮາໂຫຼ ສະບາຍດີເນາະ, ມື້ນີ້ອາຈານມາແນະນຳສອນເລື່ອງການເອົາຈຸດເຂົ້າແບບວາຍຟາຍ ຫຼືວ່າຈາກເຄື່ອງສະແກນເນີ ຫຼືວ່າຈາກໂດຣນຈີພີເອັສເນາະ, ໂດຍທີ່ວ່າມີພອຍຈຳນວນຫຼາຍ. ໄຟລ໌ມັນຈະເປັນແບບເອັກເຊວເນາະ ເອັກວາຍແຊັດ ນາມສະກຸນ ຈະເປັນໜ້າຕ່າງ ເອັກວາຍ ແລະ ແຊັດເນາະ, ຈຳນວນພອຍທີ່ເກີດຢູ່ 600,000 ພອຍເນາະ. ຖ້າເອົາເຂົ້າແບບບ້ານແບບປົກກະຕິ ຄອມຈະຄ້າງເນາະ, ກໍເລີຍມາສ້າງເຊີເຟສ ໃສ່ຊື່ເຊີເຟສເນາະ ຕາມໃຈ. ໂອເຄ ກົດບວກເອຈີ ເຂົ້າມາທີ່ວາຍຟາຍເນາະ, ຄລິກຂວາແອັດ ເລືອກໄຟລ໌ເອັກເຊວ ຈະເປັນນາມສະກຸນເອັກວາຍແຊັດ ໂອເພັນຂຶ້ນມາ. ສິ່ງທີ່ຂາດບໍ່ໄດ້ກໍຄືຕ້ອງເລືອກເປັນເອັກວາຍແຊັດເດລາເນາະ, ຖ້າເລືອກຮູບແບບອື່ນມັນຈະບໍ່ສາມາດເຂົ້າໄດ້. ໂອເຄ ແຊັດ ນີ້ເນາະ, ມັນຈະມີຈຸດດຽວຈາກການສະແກນ. ສາມາດປັບແຕ່ງເຊີເຟສໄດ້ຕາມທີ່ຕ້ອງການ. ເບີເດີເນາະ, ກໍລະນີທີ່ວ່າເຮົາຢາກເຈາະຈົງເອົາແຕ່ພື້ນທີ່ໃດພື້ນທີ່ໜຶ່ງເນາະ, ກໍລະນີພື້ນທີ່ມັນກວ້າງ ຢາກໄດ້ແຕ່ຂອບເຂດນີ້ເພື່ອໃຊ້ງານ ຫຼືວ່າເອົາໄຟລ໌ຂໍ້ມູນໃຫ້ທີມງານເນາະ ຕ່າງໆ ໂດຍຄລິກແຕ່ເສັ້ນຄອນທົວ ແລ້ວກໍມາເລືອກເອັກແທຣັກຟຣອມເຊີເຟສ ແລ້ວກໍເລືອກຈີເອັສ ຄັອບປີ້ເຊີເຟສ. ກ່ອນອື່ນມັນຕ້ອງເຊບໄຟລ໌ເນາະ, ມັນໃຫ້ເຊບໄຟລ໌ກ່ອນ ເຊບໄຟລ໌ແມ່ນ ແລ້ວກໍຄລິກໃສ່ເຊີເຟສຄອນທົວ ແລ້ວກໍເລືອກເອັກແທຣັກຟຣອມເຊີເຟສ ຈີເອັສເນາະ. ຕົວນີ້ໃຫ້ເລືອກຕົ້ນສະບັບຈາກເຊີເຟສ, ກໍລະນີເຮົາມີຫຼາຍເນາະ, ມີເຊີເຟສດຽວກັບອີຈີ ມີຫຼາຍກໍເລືອກໄດ້. ທີສອງ ຮູບແບບເຊເລັກກຣອບ ເຮົາຈະເລືອກຮູບແບບເຊເລັກເນາະ, ແລ້ວກໍຄລິກຕາມໃຈເນາະ, ຄລິກອາດຈະລາກຂຶ້ນເທິງລົງລຸ່ມແລ້ວແຕ່, ສົມມຸດວ່າຊິເອົາພຽງນີ້ນະ ໃສ່ຊື່ ໃສ່ 1111 ແລ້ວແຕ່ເນາະ. ທີສອງ ຄຣີເອດ ຕົວນີ້ຈະເປັນນິວ ອາດຈະເລືອກເທັມເພລດທີ່ວ່າໃຫ້ມັນອອກຮູບແບບທີ່ຕ້ອງການກໍໄດ້ເນາະ. ຫຼັງຈາກນັ້ນກໍກົດໂອເຄ. ມັນຈະສ້າງດຣອວິງໃໝ່ຂຶ້ນມາເປັນດຣອວິງທີຫ້າ ໂດຍທີ່ວ່າມີເຊີເຟສຊື່ວ່າ11ເນາະ. ອາດຈະເປີດ ຄລິກໃສ່ເຊີເຟສ11 ແລ້ວກໍມາເປີດດຣອບໄຟລ໌ເນາະ ແລ້ວກໍພິມແຊັດ ກໍໄດ້ໃນຂອບເຂດທີ່ເຮົາຕ້ອງການເນາະ. ຈະເຈາະຈົງແຕ່ຊ່ວງໃດຊ່ວງໜຶ່ງ. ຕົວນີ້ແມ່ນລວມທັງໝົດເນາະ. ຕົວນີ້ຈະເປັນຕົວສ້າງມາໃໝ່. ໂອເຄ.